ໂດຍ ເລື່ອງຂອງໄມ້ນີ້ ພີ່ນ້ອງເອີຍ ມັນກໍຍັງຂາດຂີ້ຍົວຊື່ໆເນາະ. ໂດຍ ຂີ້ຍົວ 12 ໂຕ ພີ່ນ້ອງເອີຍ. ຖ້າວ່າມີຂີ້ຍົວແລ້ວກໍຍໍໄດ້ເລີຍແຫຼະ ຟັງເວົ້ານີ້. ບໍ່ ອັນນີ້ກໍເລີ່ມຊິຍໍແລ້ວ. ຊິຍໍແລ້ວບໍ່? ຍັງຄາເພິ່ນລົບຊ່ອຍເພິ່ນນີ້ນະ. ໂອ້ ແຕ່ວ່າຍໍແລ້ວກໍຍັງອັນ ຂາດໂຄງຫຼັງຄາ ໄມ້ໂຄງຫຼັງຄາເນາະ. ໂດຍ ຂີ້ຍົວເນາະ. ໂດຍ ໂດຍ ໂດຍ. ເພາະວ່າໄມ້ຂາວມີແລ້ວ. ມີແລ້ວຕໍ່. ເອົາໄມ້ຕົວນັ້ນກໍໄດ້ ເຮັດຂາວເຮັດຫຍັງເນາະ. ຂາດແຕ່ຂີ້ຍົວ. ໂດຍ ໂດຍ ໂດຍ. ຂີ້ຍົວຄືອັນນ່າ ໄມ້ໂຄງຫຼັງຄາ ພີ່ນ້ອງເອີຍເນາະ. ກໍຕ້ອງໃຊ້ໄມ້ໜ້າ 12 ເນາະ. ໂດຍ ໂດຍ ໂດຍ. ໜ້າ 12 ອັນນີ້ໜ້າ 10 ໃສ່ນີ້ ໜ້າ 14 14 15 ນີ້ 15 ເນາະ. ໂດຍ ໂດຍ. ຄືຄາງເນາະ. ໂອ້ ແຕ່ຊິເຮັດຕິດກັບເຮືອນຫຼັງນີ້ເລີຍ. ໂດຍ ໂດຍ. ເຮັດອອກໄປພຸ້ນບໍ່? ບໍ່ ອອກ. ໂອ້ ແລ້ວກໍເຮັດຊານ ຄືເຮືອນຄົວຢູ່ນີ້ເນາະ. ໂດຍ ໂດຍ ໂດຍ. ສະແດງວ່າກະເທີນວ່າງົບມັນມີສ່ຳທີ່ເຮົານັ້ນແລ້ວເນາະ ກໍເລີຍວ່າເຮັດສ່ຳໃດສ່ຳໜຶ່ງເນາະ. ເຮັດໄດ້ຄືບ້ານຄືເມືອງນະ. ໂດຍ ກໍມາແຕ່ໃສອັນນະ? ມາແຕ່ຫາຟືນ. ໂອ້ ໂດຍ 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 ຫາຟືນ ພີ່ນ້ອງເອີຍ. ອັນນີ້ນ້ອງສາວເຈົ້າຊື່ຈັ່ງໃດ ລືມແລ້ວ. ຮະ? ໃສນ້ອງສາວເຈົ້າ? ນ້ອງສາວເຈົ້າບໍ່? ຮະ? ລູກສາວເຂົາ. ໄດ້ແຕ່ວ່ານ້ອງສາວ ໂດຍ ວ່າຊັ້ນ. ອ້າວ ພີ່ນ້ອງເອີຍ ຕໍ່ຈາກຄລິບອັນບ້ານສາວລີ ພີ່ນ້ອງເອີຍເນາະ ກໍມາເຮືອນຊານຂອງເອື້ອຍເພິ່ນ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ມາຕິດຕາມເບິ່ງທາງຄອບຄົວອ້າຍເພິ່ນເນາະ ກໍຄືທາງອ້າຍຕຸ້ມເນາະ. ສະບາຍດີເດີນາຍບ້ານ. ເຈົ້າ ສະບາຍດີເຈົ້າ. ໂດຍ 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 ສະບາຍດີ ສະບາຍດີອ້າຍຕຸ້ມ. ສະບາຍດີ. ໂດຍ ໂດຍ ຄືວ່າໄມ້ໄດ້ຫຼາຍເຕີບເລີຍເນາະ. ໂດຍ ໂດຍ. ປໍ ຄືຄາງໄດ້ເນາະນີ້ ຫຼືວ່າແນວໃດນີ້? ໂດຍ ຄືຄາງ ແມ່ນ. ຕົງບາດນີ້ເນາະ. ຕົງ. ໂອ້ ຂໍ້ສອງຄົບເນາະ. ໂດຍ. ຍັງເຫຼືອແຕ່ ຍັງຂາດອີ່ຫຍັງແດ່ບາດນີ້? ຂາດແຕ່ໄມ້ຊິຍົວແຫຼະ. ຊິຍົວນີ້ຈັກໂຕ ຊິຍົວນີ້? 12 12 ໂຕ. ອໍ ພີ່ນ້ອງ ອັນນ່າ ຍາວຈັກແມັດຊິຍົວນີ້? ປະມານ 5 ແມັດບໍ່? ບໍ່ 4 ແມັດ. 4 ແມັດ 4 ແມັດ. ໂອ້ ໄມ້ 4 ແມັດ ພີ່ນ້ອງ. ໃຫ້ມັນຖືກກັບສັງກະສີ 3 ແມັດ 60. ຊິຍົວ ພີ່ນ້ອງເອີຍ ຖືວ່າງົບປະມານກໍພໍດີເບິດເລີຍເນາະ. ຂະໜາດບໍ່ໄດ້ຈ້າງຄົນໄດ໋ເນາະນີ້. ໄປຊື້ແຕ່ໄມ້ມັນ ແລ້ວກະຫາແຮງງານຄົນເລື່ອຍເນາະ. ໂດຍ ໂດຍ. ແຕ່ວ່າໄມ້ນີ້ບໍ່ຕ້ອງກົບກໍໂອເຄຢູ່ດອກເນາະ. ມັນກໍຊິບໍ່ມີຊ່າງມີຫຍັງມາກົບໃຫ້ລາວດອກ ບໍ່ມີງົບປະມານ. ກົບໃຫ້ກໍບາງເທື່ອມີເນາະ. ກົບເລີຍບໍ່? ໂດຍ ເນາະ ພຸ້ນ ພີ່ນ້ອງເອີຍ ເສົາກໍໄດ້ລຽບຮ້ອຍແລ້ວ ຕີນເສົາກໍໄດ້ເບິດແລ້ວ ຍັງຂາດຢູ່ໄມ້ 10 ກວ່າໂຕ ງົບກໍເບິດພໍດີເລີຍ. ພີ່ນ້ອງເອີຍ ຊິໄດ້ຕໍ່ບາດນີ້ເນາະ ສູ້ໆເດີ. ທາງບ່າວຫຼ້າກໍ ພີ່ນ້ອງເອີຍ ຈົນປັນຍານຳແລ້ວເນາະ. ອັນນີ້ຂອບບຸນຂອບຄຸນທາງບ່າວຫຼ້າຄືກັນ. ໂດຍ ໂດຍ ໂດຍ. ຍ້ອນທາງເຈົ້າແຫຼະມາຊ່ວຍເຫຼືອ. ສູ້ໆເດີ ອ້າຍຕຸ້ມເດີ ເຮົາກໍເບິດໄມ້ເບິດມືແລ້ວແຫຼະ. ໂດຍ. ເນາະ ເງິນຜູ້ໃຫຍ່ເພິ່ນຝາກມາໃຫ້ ເຮົາກໍມອບໃຫ້ເບິດແລ້ວ. ໂດຍ. ກໍຍັງບໍ່ມີອີ່ຫຍັງທີ່ເພີ່ມເຕີມແລ້ວ ພີ່ນ້ອງເອີຍ ບາດນີ້ ໄມ້ຮຸ່ງໄມ້ເຮ້ຍ ແລ້ວກະອີ່ຫຍັງກະ ອັນ ຊື້ມາໃຫ້ເພິ່ນເນາະ ແຕ່ວ່າ ໂດຍ ເລື່ອງຂອງໄມ້ນີ້ ພີ່ນ້ອງເອີຍ ມັນກະຍັງຂາດຊິຍົວຊື່ໆເນາະ. ໂດຍ. ຊິຍົວ 12 ໂຕ ພີ່ນ້ອງເອີຍ ຖ້າວ່າມີຊິຍົວແລ້ວກໍຍໍໄດ້ເລີຍແຫຼະ ຟັງເວົ້ານີ້. ບໍ່ ອັນນີ້ກໍເລີ່ມຊິຍໍແລ້ວ. ຊິຍໍແລ້ວບໍ່? ຍັງຄາເພິ່ນລົບຊ່ອຍເພິ່ນນີ້ນະ. ໂອ້ ແຕ່ວ່າຍໍແລ້ວກໍຍັງອັນ ຂາດໂຄງຫຼັງຄາ ໄມ້ໂຄງຫຼັງຄາເນາະ. ໂດຍ. ຊິຍົວເນາະ. ໂດຍ ໂດຍ ໂດຍ. ເພາະວ່າໄມ້ຂາວມີແລ້ວ. ມີແລ້ວຕໍ່. ເອົາໄມ້ຕົວນັ້ນກໍໄດ້ ເຮັດຂາວເຮັດຫຍັງເນາະ. ຂາດແຕ່ຊິຍົວ. ໂດຍ ໂດຍ ໂດຍ. ຊິຍົວຄືອັນນ່າ ໄມ້ໂຄງຫຼັງຄາ ພີ່ນ້ອງເອີຍເນາະ. ກໍຕ້ອງໃຊ້ໄມ້ໜ້າ 12 ເນາະ. ໂດຍ ໂດຍ ໂດຍ. ໜ້າ 12 ອັນນີ້ໜ້າ 10 ໃສ່ນີ້ ໜ້າ 14 14 15 ນີ້ 45 ເນາະ. ໂດຍ ໂດຍ. ຄືຄາງເນາະ. ໂອ້ ແຕ່ຊິເຮັດຕິດກັບເຮືອນຫຼັງນີ້ເລີຍ. ໂດຍ ເຮັດອອກໄປພຸ້ນບໍ່? ບໍ່ ອອກ ໂອ້ ແລ້ວກໍເຮັດຊານ ຄືເຮືອນຄົວຢູ່ນີ້ເນາະ. ໂດຍ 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 ສະແດງວ່າກະເທີນວ່າງົບມັນມີສ່ຳທີ່ເຮົານັ້ນແລ້ວເນາະ ກໍເລີຍວ່າເຮັດສ່ຳໃດສ່ຳໜຶ່ງເນາະ. ເຮັດໄດ້ຄືບ້ານຄືເມືອງນະ. ໂດຍ ກໍບໍ່ໄດ້ໃຫຍ່ດອກ ເຮືອນເກົ້າເສົາເນາະ. ໂອ້ ພີ່ນ້ອງເອີຍ ຄວາມຄິດຂອງເພິ່ນ ແລກໆ ກໍທາງວາລາກໍນີ້ແຫຼະ ມີໂຄງການວ່າ ອັນຊິຕໍ່ເຕີມອັນນີ້ໃຫ້ເພິ່ນເນາະ ແຕ່ວ່າເພິ່ນວ່າ ຖ້າມີງົບສ່ຳນັ້ນ ເພິ່ນກໍວ່າ ອັນໄປຈ້າງ ບໍ່ແມ່ນວ່າຈ້າງເນາະ ໄປຫາເຫື່ອຫາແຮງຊາວບ້ານເນາະ ແຕ່ແລກເນາະ. ແລ້ວເພິ່ນກໍເຮັດຊ່ອຍມາຈົນໄດ້ຂະໜາດນີ້ເນາະ. ໂດຍ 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 ກໍເລີຍວ່າໃຊ້ງົບແຄ່ໄປຊື້ນ້ຳມັນ ແລ້ວກະອັນຫາຂອງຢູ່ຂອງກິນໃຫ້ເພິ່ນເຮັດເນາະ ເພິ່ນກໍເຮັດຟຣີເນາະ. ໂດຍ ໂດຍ ກໍຍັງເບິດຫຼາຍພີ່ນ້ອງເອີຍ ເຂົາວ່າອັນອີ່ຫຍັງກໍຊື້ ອີ່ຫຍັງກໍຊື້ແທ້ໆ ໃນເຮືອນຂະໜາດນີ້ເນາະພີ່ນ້ອງ. ໂອ້ ບໍ່ໄດ້ ມູນຄ່າແສນກວ່າບາດເນາະ ຫຼືວ່າເຫຼືອແສນໜຶ່ງນີ້ແຫຼະພີ່ນ້ອງເອີຍເນາະ. ໂດຍ ໂດຍ ອັນນີ້ກໍເບິດ ອັນໃນຈຳນວນເງິນຂອງຜູ້ໃຫຍ່ເພິ່ນຊ່ອຍກໍເບິດຢູ່ປະມານ 500-600 ປະມານນີ້ແຫຼະພີ່ນ້ອງເອີຍ. ໂດຍ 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 ເນາະ 500-600 ແລ້ວກໍເພີ່ມເຕີມເຂົ້າມາເລັກໆນ້ອຍໆ ກໍພໍດີຫົກ ແລ້ວກໍປະມານຫົກເປັນເຈັດນີ້ແຫຼະເນາະ. ກໍຊິປະມານນີ້ແຫຼະ ແຕ່ວ່າກໍຍັງໄຄໄດ້ໄມ້ມາບັກຫຼາຍໂຕເນາະ. ໂດຍ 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 ພີ່ນ້ອງເອີຍ ນີ້ໄດ້ຄືຄາງເນາະ ຍັງເຫຼືອແຕ່ຊິຍົວ. ສ່ວນເງິນຈຳນວນດັ່ງກ່າວທີ່ມາມອບໃຫ້ ບໍ່ໃຫ້ຊື້ອີ່ຫຍັງເດີ ມີແຕ່ຊື້ນ້ຳມັນຊື່ໆ. ສະແດງວ່າເບິດແຕ່ນ້ຳມັນເນາະ. ໂດຍ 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 ເພິ່ນມາຈ້າງເຂົາ ອະໄລ ມາຈ້າງ ມາຫາເຫື່ອຫາແຮງເຂົາຕັດເນາະ. ໂດຍ ໂດຍ ຕັດອັນນີ້ກໍໄດ້ເປັນໄມ້ເສັ້ນມາແຫຼະພີ່ນ້ອງເອີຍນີ້. ໂອ້ ໄດ້ຫຼາຍເຕີບເດ້ນີ້ເນາະ. 40 ບໍ່ ຫຼື 30 ບາດ 40 ໂຕ 29 29 ເບິດໄມ້ຈັກທ່ອນອັນນີ້ຮະ? ເຈັດຫຼືແປດທ່ອນ. ຂາດ 12 ໂຕ ຕ້ອງຊື້ໄມ້ອີກປະມານຈັກສອງຕົ້ນເນາະ. ຕົ້ນລະຈັກແສນວ່າຊັ້ນຊະ ຖາມເບິ່ງກ່ອນດູ. ຕົ້ນລະ 300,000 ຄັນວ່າຊື້ນະ. 300,000 ນີ້ມັນຊິໄດ້ຈັກທ່ອນໄມ້ນີ້? 300,000 ນີ້ບໍ່? ມັນຊິໄດ້ຈັກເສັ້ນວ່າຊັ້ນຊະ? ປະມານສາມເສັ້ນ ສີ່ເສັ້ນນີ້ແຫຼະ ຄັນສູງສີ່ ສີ່ເສັ້ນເນາະ. ໂດຍ ໂດຍ ມັນກໍ 12 ໂຕ ມັນກໍຕ້ອງຊື້ຈັກສາມຕົ້ນເນາະ. ໂດຍ ເຈົ້າຕົ້ນໄມ້ກຸງໄມ້ຊາດພີ່ນ້ອງເອີຍ. ມີຫ້າ ບໍ່ຮອດຫ້ານະ ສະໄໝນີ້ ໄມ້ມັນໜ້ອຍເດ້ ເນາະ. ໂດຍ ຍັງຂາດຊິຍົວ ຊິຍົວຄືໂຄງຫຼັງຄາພີ່ນ້ອງເອີຍເນາະ. ບາດນີ້ຊິເຮັດຈັ່ງໃດຕໍ່ ຊິໄປຈັ່ງໃດລະບາດນີ້? ມີແຕ່ຍໍຂຶ້ນເນາະ. ໂດຍ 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 ໂຄງຫຼັງຄາກະຊິເຮັດໄດ້ລະບາດນີ້. ຍໍກໍບໍ່ມີອາຫານກິນ ບໍ່ມີເປັດມີໄກ່ ຊິເຮັດໄດ້ລະບາດນີ້. ເຫື່ອແຮງຊາວບ້ານມານີ້ ຫາຄົນໄດ້ຢູ່ ແຕ່ວ່າຕ້ອງມີນ້ຳໃຈເນາະ. ມີນ້ຳໃຈ ຍໍເຂົ້າຍໍນ້ຳເພິ່ນຢ່າງໜ້ອຍ ເລັກໆນ້ອຍໆ ຍັງໄຄເດ້ເນາະ. ໂອ້ຍ ພີ່ນ້ອງເອີຍ ເມື່ອຍນຳເດ້ພີ່ນ້ອງເອີຍ ບາດນີ້ນ້ອງວາລາກໍໄດ້ ໃນມື້ເພິ່ນຍໍ ຍັງຈັກມື້ກໍວ່າຊິຍໍ ໃຫ້ແລ້ວຕົວນີ້ກ່ອນ. ໂອ້ ນີ້ພີ່ນ້ອງ ຍັງຫຼົບໜ້ອຍໜຶ່ງນະ. ເອີ ເພິ່ນຍັງມຸງຫຼັງຄາແລ້ວກໍຫຼົບເນາະ. ຍັງຫຼົບຊື່ໆ. ເອີ ຫຼົບແລ້ວ ແລ້ວກໍທາງສ້າງເຮືອນຫຼັງນີ້ເພິ່ນກໍຈະມາເຮັດຊ່ອຍລາວນີ້ເນາະ. ໂດຍ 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 ເພິ່ນມາຊ່ອຍເພິ່ນ ແລ້ວກໍເພິ່ນກໍມາຊ່ອຍຄືນ. ໂອ້ ມັນຕ້ອງຕ່າງຄົນຕ່າງຊ່ອຍກັນໄດ໋ພີ່ນ້ອງ ມັນຈຶ່ງໄດ້ເນາະ. ຖ້າມີແຕ່ເພິ່ນມາຊ່ອຍເຮົາ ເຮົາບໍ່ຊ່ອຍເພິ່ນກໍບໍ່ໄດ້ອີກເນາະ. ໂດຍ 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 ແມ່ນ ຕ່າງຄົນຕ່າງເພິ່ງພາອາໄສກັນພີ່ນ້ອງເອີຍ ກໍຍັງດີເນາະ. ເຈົ້າ ບໍ່ໄດ້ຈ້າງບໍ່ໄດ້ຫາ ເຈົ້າ ແລ້ວກໍຊ່ວຍເຫຼືອກັນໄປແບບຊີ້ແຫຼະ ຊິເຮັດຈັ່ງໃດ ເຮົາກໍໄດ້ດີໃຈນຳຄອບຄົວອ້າຍຕຸ້ມເດີ ໄດ້ສ່ຳນີ້ແຫຼະ. ຕໍ່ໄປກະຍັງຂາດຊິຍົງຊິຍົວເນາະ ແປ້ນປົງແປ້ນປູ ແຕ່ວ່າແປ້ນແອ້ມນີ້ເຮົາໃຊ້ຝາແຖບ ໃຊ້ຝາກະຈາດກໍໂອເຄເນາະ. ໂດຍ ໂດຍ ຍັງຂາດສອງຢ່າງພີ່ນ້ອງເອີຍ ແປ້ນປູ. ໂດຍ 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 ແປ້ນປູນີ້ ຖ້າວ່າມີກໍໄຜ່ບ້ານເຂົາຫຼາຍໆ ເຮົາສັບພາກໃສ່ໂຕນີ້ກໍໄດ້ຢູ່ບໍ່ ກ້າວອະ? ມັນບໍ່ມີອຶດໄຜ່ບ້ານ ມັນບໍ່ມີ. ເອີ ດຽວນີ້ມັນເບິດເບິດ. ອ້າວ ຢ່າງໜ້ອຍກໍມີແຕ່ອັນນ່າ ຊິຍົວ ແລ້ວກໍເຮັດໂຄງຫຼັງຄາອັດກ່ອນເນາະ. ໂດຍ ສົງສາມື້ໜ້າມື້ໃນລາວມີເງິນເນາະ ກໍຈັ່ງອັນຂະຫຍັບຂະຫຍາຍອອກໄປຊັ້ນຊະ ຄືວ່າຫາເກັບທ່ອນໂຮມ ຊື້ແປ້ນປີລະ ສີ່ຫ້າແຜ່ນກໍແລ້ວແຕ່ເນາະ ໂດຍ ຫຼືແນວໃດ ເປັນປູ ມັນຍາກໄດ໋ເຮັດເຮືອນນີ້ນະ ເຮົາກໍຍອມຮັບເດ້ ຖ້າບໍ່ມີທຶນນີ້ຍອມອີ່ຫຼີ ທາງວ່າລະກໍບໍ່ຮູ້ວ່າຊິຊ່ອຍຈັ່ງໃດ ລຳບາກຢູ່ພີ່ນ້ອງເອີຍ ທາງອ້າຍໝື່ນກໍສູ້ໆເດີ ຕຸ້ມກໍສູ້ໆໄປ ໂດຍ ໂດຍ ພະຍາຍາມເບິດຄວາມສາມາດ ພະຍາຍາມ ເພິ່ນກໍດີໃຈທີ່ມາຊ່ວຍເຫຼືອໂຕນີ້ ໄດ້ຄັບ ເພິ່ນມາຂໍແຮງງານນຳຊາວບ້ານນີ້ແຫຼະ ມາຂໍນຳອ້າຍນຳປ້ານຳລຸງໃໝ່ ສ່ຳໃດສ່ຳໜຶ່ງ ນຳຂ້ອຍຈັກໄດ້ຕົ້ນແລ້ວ ຖ້າສົມມຸດວ່າມີນ້ຳມັນແລ້ວ ຍັງຊິມີຂໍໄດ້ຢູ່ບໍ່ຕົ້ນໄມ້ນີ້ ແຄ່ທີ່ຍຸງວ່າຊື່ ຕົ້ນໄມ້ ບໍ່ມີແລ້ວບັດນີ້ເນາະ ໂດຍ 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 ມັນຕ້ອງໄດ້ຊື້ ຊື້ໃຫ້ລາວໄດ້ ເພາະວ່າຂໍນຳເຂົາຫຼາຍແລ້ວ ຕົ້ນເທົ່າໃດ? ຕົ້ນລະ 300,000 ນີ້ແຫຼະ 300,000 3 3 9 900,000 ສາມຕົ້ນ ບັດນີ້ມັນກໍຖືກຢູ່ 900,000 ນ້ຳມັນອີກຈັກ 200,000 300,000 ເນາະ ກໍຊິຖືກຢູ່ມຸງລ້ານໜຶ່ງ ຫຼືລ້ານປາຍເນາະ ກໍພໍດີໄດ້ໄມ້ສີຍົວ ໂດຍ ແຕ່ວ່າສ່ວນຖ້າວ່າໄດ້ສີຍົວນີ້ ໄດ້ຂຶ້ນໂຄງຫຼັງຄາ ໄດ້ເຮັດອັນນັ້ນເນາະ ໄດ້ເຮັດເລີຍ ໄດ້ເຮັດເລີຍ ໂດຍ ແຕ່ວ່າແປ້ນປູ ແຕ່ຍັງຄ້າງຕົວນັ້ນອີກ ແປ້ນປູໄວ້ທີຫຼັງ ໄວ້ທີຫຼັງ ອັນນັ້ນໃຫ້ມັນຂຶ້ນຕົວນີ້ກ່ອນ ເຮົາກໍຫາເກັບປີກໄມ້ທີ່ນັ້ນເນາະ ໂດຍ ໂດຍ ຕົວໃດທີ່ມັນງາມໆສະເໝີກັນ ເອົາຂຶ້ນໄປປູກ່ອນ ໂດຍ ເດີ ຈຳເປັນແຫຼະ ທັນປີນີ້ປີໜ້າຈະກໍໄດ້ ແມ່ນ ເອົາຂຶ້ນໄປປູກ່ອນເນາະ ເຈົ້າ ເຈົ້າ ເປັນປູກ່ອນເນາະ ໂດຍ ເອົາເປັນອັນປີກໄມ້ເນາະ ໂດຍ ປີກໄມ້ທີ່ເຮົາເລື່ອຍອອກມາ ເຮົາເອົາໂຕ ປີກຫຼາຍໆເລີຍ ປີກມັນຫຼາຍໆ ແຕ່ກໍເຂົາໂຕໃດມັນໜາ ເຮົາກໍ ນ້ຳມັນເຮົາເຫຼືອ ເຮົາໃຫ້ເຂົາປາດອອກໄດ້ບໍ່? ປາດມັນເປັນບາງໆ ບາງໆ ສ່ຳໃດສ່ຳໜຶ່ງ ພໍໄດ້ຂຶ້ນໄປກາຍການ ປີກມັນຫັ້ນນະ ປີກທີ່ມັນເຫຼືອນີ້ເນາະ ໂດຍ ເຫຼືອອອກຈາກໄມ້ພວກນີ້ ແຕ່ມັນຊິບໍ່ເຫຼືອ ມີແຕ່ມັນຊິຂາດເສຍນັ້ນແຫຼະ ຖືກມອກມັນເນາະ ແມ່ນໆ ຢ້ານແຕ່ມອກມາເຈາະຫັ້ນແຫຼະເນາະ ໂດຍ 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 ເອົາ ກໍຍັງອາຫານການກິນຢາກພໍແຫ້ງນຳຊາວບ້ານຫັ້ນນະ ມາຍໍມາຍົກ ໂອ້ ໃນມື້ຍົກຍໍເນາະ ໂດຍ ກໍເລີຍຂາດຕົວນັ້ນແດ່ ໂດຍ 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 ກໍມີແຕ່ວ່າສູ້ໄປເນາະ ປ້າພຸ້ນເມຍມາແຕ່ຫາຟືນເນາະ ພີ່ນ້ອງເອີຍ ທຳມະຊາດ ສະບາຍດີ ມີ ໂດຍ ໂດຍ ມາແຕ່ໃສອັນນະ? ມາແຕ່ຫາຟືນ ໂອ້ ໂດຍ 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 ຫາຟືນພີ່ນ້ອງເອີຍ ມາແຕ່ຫາຟືນເນາະ ໂດຍ ແລ້ວກະຖ້າວ່າໄດ້ຍົກຍໍ ໄດ້ໃສ່ຄືຄ້າງ ອັນຫຍັງໃສ່ຕົງຮຽບຮ້ອຍແລ້ວກະຫາປີກໄມ້ນະເນາະ ມາກາດໃສ່ ກາດໃສ່ພໍໄດ້ຢູ່ຫຼົບແດດຫຼົບຝົນຊົ່ວຄາວກ່ອນ ໂດຍ ຜ້າແຖບຫັ້ນແຫຼະແອ້ມເຂົ້າໄປ ອັນໄຄໄດ້ຢູ່ແລ້ວ ໄດ້ແລ້ວເນາະ ຍັງຕົວປູນັ້ນແຫຼະ ຍັງເຫຼືອແຕ່ຕົວປູ ເນາະ ພາກັນໜຶ້ງເຂົ້າແລງເນາະ ໂດຍ ໄດ້ຫຍັງກິນແລງມື້ນີ້? ໂດຍ ກິນເຫັດ ເຫັດອີ່ຫຍັງກະ ວ່າແນວໃດ? ກິນເຫັດ ກິນເຫັດ ເຫັດຂາວ ເຫັດອັນນັ້ນ ໂອ້ ເຫັດຂອນຂາວ ຝົນຕົກວ່າກີ້ນີ້ມັນອອກ ມັນອອກ ໃຜໄປຫາ? ເຈົ້າເນາະ ໄປຫາເນາະ ໂດຍ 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 ເອົ້າ ບາດນີ້ພີ່ນ້ອງເອີຍ ເພິ່ນກະໄດ້ພໍສ່ຳໃດສ່ຳໜຶ່ງ ແລ້ວກະເຮົາກະເບິດໄມ້ເບິດມື ແລ້ວກະຈັກຊິວ່າຈັ່ງໃດຕໍ່ບາດນີ້ພີ່ນ້ອງເອີຍ ກໍຊິມາຖ່າຍຕິດຕາມປານນີ້ແຫຼະ ໃຫ້ກຳລັງໃຈເດີ ພີ່ນ້ອງເອີຍ ນີ້ແຫຼະ ເລື່ອງຂອງໄມ້ກໍຊິເລາະເບິ່ງໜ້ອຍໜຶ່ງກ່ອນພີ່ນ້ອງ ເສົາ ເພິ່ນກໍຕັດໄດ້ປະມານເກົ້າຕົ້ນວ່າພີ່ນ້ອງເອີຍ ນີ້ ໂອເຄຢູ່ແລ້ວບາດນີ້ພີ່ນ້ອງເອີຍ ໄມ້ເສັ້ນ ຖ້າເພິ່ນນັ້ນຍໍຂຶ້ນນັ້ນນີ້ພີ່ນ້ອງເອີຍ ນີ້ໃນດ້ານນີ້ ເພິ່ນຊິຍໍຂຶ້ນມາດ້ານນີ້ ແລ້ວກໍ ຕໍ່ ຕິດຕໍ່ກັບຄົວເພິ່ນ ໂຕນີ້ເພິ່ນຊິເຮັດຄົວເພິ່ນວ່າ ບ່ອນດັງໄຟໜຶ້ງເຂົ້າເນາະ. ເນາະ ສະພາບເຮືອນຊານເພິ່ນ. ສະບາຍດີນ້ອງຕຸ້ຍ. ສະບາຍດີ. ອັນນີ້ນ້ອງສາວເຈົ້າຊື່ຈັ່ງໃດ ລືມແລ້ວ. ຮະ? ໃຊ່ນ້ອງສາວເຈົ້າ? ນ້ອງສາວເຈົ້າບໍ່ນີ້? ຮະ? ລູກສາວເຂົາ. ໄດ້ແຕ່ວ່ານ້ອງສາວ ໂດຍວ່າຊັ້ນ. ອ້າວ ເວົ້າໃຫ້ຫົວອີກແລ້ວພີ່ນ້ອງ. ລູກສາວເຈົ້າເນາະ. ໂດຍ. ໄປທາງໃດ ອັນ ມື້ນີ້ນ້ອງຕຸ້ຍ? ຮະ? ເວົ້າບໍ່ເປັນອີກ. ອາຍພີ່ນ້ອງເອີຍ ເວົ້າລາວກໍບໍ່ໄດ້ອີກ. ໜຶ້ງເຂົ້າເນາະ ເບິ່ງກ່ອນ ຂໍອະນຸຍາດເບິ່ງເດີ. ໜຶ້ງເຂົ້າແລງ ໂອ້ ອຸ່ນເຂົ້າເຢັນອີກເນາະ. ຍ້າຍລົງມາຢູ່ຂ້າງລ່າງແມ່ນບໍ່ນີ້? ຍ້າຍມາດັງໄຟຂ້າງລ່າງເນາະ. ແຕ່ກີ້ດັງຢູ່ເທິງບໍ່? ມີຕຽງນັ່ງຄືຢູ່ເນາະ ບາດນີ້. ນີ້ແຫຼະພີ່ນ້ອງເອີຍ. ໄປຫາຟືນອີກ ໄປກັບສາວລີບໍ່? ໂດຍ. ເພິ່ນເມືອແລ້ວບໍ່? ເມືອແລ້ວ. ຫາບຟືນມານຳກັນນີ້ເນາະ. ໂດຍ. ພີ່ນ້ອງເອີຍ ໄລ່ເລ່ຍກັນພີ່ນ້ອງເອີຍ. ເພິ່ນກໍໄປນຳກັນ ແລ້ວກໍຍ່າງນຳຫຼັງກັນມາເນາະ. ໂດຍ. ຖືວ່າໂອເຄຢູ່ ໄປຫາຟືນກໍບໍ່ໄດ້ໄກ ໃນດອນນີ້ກໍມີຟືນເນາະ. ໂດຍ. ບ້ານນອກເຮົາມີແຕ່ດັງໄຟແບບຊີ້ແຫຼະ ດັງໄມ້ເນາະ. ດັງຟືນດັງຫຼົວໄປຊີ້ແຫຼະພີ່ນ້ອງເອີຍ. ອັນນັ້ນຄຸຫຍັງນະ? ຄຸເຂົາ. ໃນໃສຄຸ ໃນເຫັດບໍ່? ບໍ່. ໂອ້ ຫາກໄປຫາເຫັດ ອັນຢູ່ໃສຫາ? ເຈົ້າວ່າໄປຫາເຫັດ ມີເນາະ. ມີຖ້ວຍໜຶ່ງ. ຖ້ວຍໜຶ່ງ. ບໍ່ຫຼາຍ. ເຫັດຂອນຂາວບໍ່? ໂດຍ. ເຫັດຂາວເຫັດອັນນັ້ນເນາະພີ່ນ້ອງເນາະ. ຖ້າຝົນຕົກແລ້ວໄປຈອບເອົາແຫຼະເນາະ ພໍໄດ້ກິນແມ່ນບໍ່? ພໍກິນ. ອໍ ໂດຍ ພໍກິນເພິ່ນວ່າ ຈອບເອົາ ພໍໄດ້ກິນຢູ່ເພິ່ນວ່າເນາະ. ຝົນຕົກໄດ໋ເມື່ອວານຊືນເນາະ. ຝົນຕົກ. ຂຽດບໍ່ອອກ ພໍໂທພຸ້ນ ຝົນຕົກ. ຂຽດບໍ່ມີ. ໂອ້ ຝົນຕົກມັນຕ້ອງອອກໄດ໋ຕາມຫຼັກ. ໂອ້ ເໝາະ ບໍ່ຮອດລະດູມັນ. ບໍ່? ຝົນຕົກຫ້າມດອກມະມ່ວງຍາມນີ້ເນາະ. ຄັນຮອດລະດູມັນ ໂອ້ຍ ອຶ່ງ ພໍໄດ້ກິນຢູ່. ອຶ່ງກໍມີເນາະ ແຖວບ້ານຈຸເຈົ້ານີ້. ໂອ້ ມີອຶ່ງໄດ໋ເພິ່ນວ່າພີ່ນ້ອງເອີຍ. ຖ້າມີອຶ່ງກໍໂອເຄໄດ໋ພີ່ນ້ອງເອີຍ ຍາມໜ້າໃໝ່ໆນີ້. ຢ່າງໜ້ອຍຖ້າມີ ຖ້າຍັງຢູ່ກໍພໍໄດ້ກິນດອກ ຊິໃຫ້ຢູ່ດອກ. ໂອ້ ພໍໄດ້ກິນຢູ່ດອກ. ໂດຍ ໂດຍ ເພິ່ນວ່າພໍຊິໃຫ້ກິນຢູ່ດອກພີ່ນ້ອງ. ໂດຍ ສ່ວນຫຼາຍເນາະ ອຶ່ງນີ້ມັນເດືອນ 4 ເດືອນ 5 ເນາະ. ເດືອນ 4 ພຸ້ນແຫຼະ. ເດືອນ 4 ເດືອນ 5 ຝົນຕົກ ສົງການພຸ້ນແຫຼະ. ຝົນຕົກເທື່ອໜຶ່ງເທື່ອສອງມັນອອກເນາະ. ໂດຍ ພີ່ນ້ອງເອີຍ. ນີ້ ບັດນີ້ຫາເລີກຫາຍາມແລ້ວບໍ່ ອັນຊິຍໍເຮືອນນະ ມື້ໃດ? ມັນຕ້ອງໃຫ້ເຂົາບາກກ່ອນໄດ໋ເນາະ ໃສ່ຄືໃສ່ຄາງ ບາກກ່ອນນັ້ນກ່ອນ ເຂົາຍັງບໍ່ວ່າງເລີຍນະ. ໃຫ້ເຂົາບາກ ວານນີ້ໂລດນະ. ຍັງບໍ່ແລ້ວ. ໂດຍ ໂດຍ ໂດຍ. ມື້ນີ້ເຈົ້າຊ່ອຍເພິ່ນເນາະ ທ້າຍມື້ ທາງອ້າຍຕຸ້ມເນາະ. ໂດຍ ຊ່ອຍເພິ່ນ ຊ່ອຍເຮັດຫຼັງຄານີ້ແຫຼະເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ທາງວາລາກະມາຕິດຕາມອັບເດດເພິ່ນ ການເຮັດເຮືອນເຮັດຊານຄືບໜ້າໄປໄດ້ຫຼາຍເຕີບແລ້ວພີ່ນ້ອງເອີຍເນາະ ກະຊິປະມານ 20-30 ເປີເຊັນພີ່ນ້ອງເອີຍ. ໂດຍ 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 ມີແຕ່ຊ່ວງນີ້ພີ່ນ້ອງເອີຍ ສູ້ໄປເດີ ໄດ້ເທົ່າໃດກະເອົາເນາະ. ໂດຍ ໂດຍ ອົດເອົາກ່ອນເດີ. ໂດຍ ອີງໃສ່ອັນປັດໄຈເຮົາມີເນາະ. ໂດຍ. ແລະອີກຢ່າງໜຶ່ງເງິນເພິ່ນທີ່ວ່າຊ່ວຍເຫຼືອກໍໄດ້ ບໍ່ແມ່ນເງິນເຮົາ ໄດ້ສ່ຳນີ້ກະຖືວ່າດີໃຈຫຼາຍແລ້ວເນາະ. ໂດຍ. ບໍ່ພໍກະຫາໄມ້ປີກຄືເຮົາເວົ້າແຫຼະ ຫາປີກໄມ້ເສດຕົວນັ້ນເອົາຂຶ້ນມາປູກ່ອນເນາະ. ໂດຍ. ສ່ຳເຮົາ ສ່ຳແຮງເຮົາມີຊັ້ນຊະເນາະ. ເຖິງແມ້ຊິບໍ່ຄືໝູ່ຜູ້ກອງກະສູ້ໄປກ່ອນ ອົດເອົາເນາະ. ໂດຍ. ພີ່ນ້ອງເອີຍ ມາໃຫ້ກຳລັງໃຈເພິ່ນ ພີ່ນ້ອງເອີຍ ແລ້ວກໍມາຕິດຕາມເບິ່ງເນາະ. ໂອເຄເດີ ທາງບ່າວຫຼ້າກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍເນາະ ລ່ຳລາໄປກ່ອນ ພີ່ນ້ອງເອີຍ. ຄລິບນີ້ກໍໄດ້ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.